ລົມມາໜ້ອຍໜຶ່ງ ເພາະວ່າຝົນມາພ້ອມ ບໍ່ມີສຽງຟ້າດອກຟ້າດັງຫຍັງ. ໂດຍ ສະບາຍດີເດີພີ່ນ້ອງເດີ ສະບາຍດີຕອນສາຍໆແດ່ຈັກໜ້ອຍພີ່ນ້ອງ. ກະພໍດີພາກັນມາຂວັດຖ່ານອອກແຈໜຶ່ງ ແຈສຸດທ້າຍ ຫຼັງຈາກທີ່ມື້ຄືນນີ້ນ້ຳຖ້ວມໝົດລະ ມັນກໍເລີຍເກັບບໍ່ໄດ້ ຂວັດໂຕໃໝ່ຕໍ່ບາດນີ້. ໂພດເນາະພີ່ນ້ອງ. ກຳລັງເລີ່ມຂວັດ. ເຮົາຂວັດໂຕນີ້ອອກໃຫ້ເບິດເລີຍບາດນີ້ເນາະ. ອ້ອມໝົດລະ. ເດ້ ມີແຕ່ຖ່ານ. ລອບສຸດທ້າຍກະເປັນແບບນີ້ ຂີ້ເລື່ອຍນີ້ກະຖືວ່າປຽກຢູ່ເດ້ເນາະ. ມັນປຽກລະຈັ່ງເອົາອອກ. ແມ່ນເດ້ ຖ່ານນະບໍ່ໄດ້ປຽກໂຕນີ້ນະ. ຊິເອົາຂີ້ເລື່ອຍອອກຫຼາຍໆກ່ອນ ເອົາອອກຈົນຢາກເບິດ. ມີແຕ່ໂຕນັ້ນເຮົາກະຕາກອັນແດດໄວ້ພີ່ນ້ອງ ຖ້າໃຫ້ແດດພຸ້ນແຫຼະ ຕາກແດດຕາກລົມໄວ້ກະແຫ້ງເລີຍແຫຼະ. ໂອ້ຍເນາະ ມັນກະຊິຂວັດຍາກກວ່າປົກກະຕິ ຖ້າມັນແບບຂີ້ເລື່ອຍປຽກນະ. ເອົາຊຸມນີ້ອອກເບິດແລ້ວຈັ່ງຊິສ້ານບາດນີ້ ມັນບາງລະ. ຍາມເຊົ້າພີ່ນ້ອງ. ຂີ້ເລື່ອຍຫຼາຍນີ້ຂວັດບໍ່ໄປເລີຍ ມັນປຽກ ຂີ້ເລື່ອຍປຽກ. ເດ້ ເບິ່ງທ້ອງຟ້າກະຊິປະມານນີ້. ຝົນຕອນສາຍ ເນາະ ບໍ່ຕົກແດ່ເດີພີ່ນ້ອງເອີຍ ຂໍໃຫ້ອັນຢຸດກ່ອນ. ຕາຈົນຟູມື້ຄືນນີ້. ຟ້າຝົນກໍບໍ່ເປັນໃຈພີ່ນ້ອງ ຖ່ານນະຟູຢູ່ເທິງນ້ຳເລີຍເນາະ ຕະກ້ອງຕະລ່າງພຸ້ນເຕັມເລີຍພີ່ນ້ອງຕອນນີ້ນະ. ໃຄແຕ່ວ່າເດ້ນະ ມີແດດໜ້ອຍໜຶ່ງເນາະ. ຂວັດໂຕນີ້ ໄປເອົາອັນກົບໃຫ້ອັນນັ້ນກ່ອນ. ພິມພາເພິ່ນມາເອົາກົບ. ເອົາຄາວດຽວແລ້ວຈັ່ງ. ມັນຢູ່ໃນກະຕຸກພີ່ນ້ອງ ພໍດີເຮົາໃສ່ກະຕຸກ ເພາະວ່າມັນຈະງ່າຍ. ເດ ຢູ່ນີ້ກະຖ່ານນະ ປຽກເບິດ. ໂຕນີ້ເຮົາກໍຊິຕາກແດດໄວ້ກ່ອນ. ເສຍຫາຍໄປຫຼາຍເປົາເລີຍພີ່ນ້ອງເອີຍເນາະ. ພໍດີອັນເອື້ອຍດວງເພິ່ນມາແຕ່ເຮືອນ ເພິ່ນຢາກກິນກົບພີ່ນ້ອງ ແມ່ປຸ້ງ ແມ່ມານ ເລີຍຊິເອົາໃຫ້ເພິ່ນ. ເພິ່ນຢາກຊື້ນຳ ເພິ່ນເວົ້າວ່າ ພໍດີໄອ້ເກັ່ງໄປຫາມື້ຄືນນີ້ໄດ້ແຕ່ສອງໂຕພີ່ນ້ອງ ຂຽດນັ້ນຊິໄວ້ປີ້ງ ຂຽດເຫຼືອງເນາະ. ພິມພາມາເອົາໃຫ້. ຖ້າວ່າຝົນຢຸດຕົກແລ້ວກໍຖືວ່າບໍ່ມີຂຽດ ກໍຫາກວ່າມັນກໍບໍ່ໄດ້ຫຼາຍນະພີ່ນ້ອງ. ສຽງເຄື່ອງບິນ. ທາງນີ້ເຮົາກໍດັງໄຟໄວ້ນີ້ ໃຫ້ມັນຄວັນຖືກຖ່ານນະ ພໍມັນແຫ້ງ ເຕັມຢູ່ກອງຕະລ່າງພຸ້ນເລີຍ. ໃສ່ກະຕຸກໄວ້ ມີສອງຂຽດກັບກົບ. ນ້ຳກໍເຕັມໄປເລີຍ. ຢູ່ໃນເທິງນີ້ແຫຼະເນາະ ຢູ່ໃນພຸ້ນແຫຼະເນາະ. ພິມພາແມ່ຈະໄປໃສລະ? ຮະ? ໄປລົກກ້າບໍ່? ລົກກ້າ ພໍລົກຢູ່ກ້າ ຢູ່ໄຮ່ເນາະ. ແມ່ນ. ຕາມໜ້າກໍຍັງໄດ້ລະ ບໍ່ເທົ່າລົກກ້າ. ເບິ່ງກ່ອນວ່າໄດ້ຫຼາຍສ່ຳໃດ. ເດ້ກົບ. ມັນຢູ່ໃນພຸ້ນແຫຼະພີ່ນ້ອງເອີຍເນາະ. ງັດກໍກົບອອກໄດ້ຢູ່ບໍ່ເລີຍ? ໄດ້. ມື້ກ່ອນກໍຍັງໄດ້ ລະອຽດເລີຍອອກ. ຫາມັນກ່ອນ. ຊິໄດ້ບ່ອນໄປແລ້ວບໍ່? ຍັງເລີຍ. ຄືນີ້ເຫັນກົບສີ່ໂຕ ໄປກ້ານຄາວດຽວດອກ. ກໍມານອນ ວ່ານີ້ກໍກ້ານເລີຍ. ກົບນີ້ໂຕບໍ່ໃຫຍ່ປານໃດ. ເຫັນກົບສີ່ໂຕແລ້ວໄດ້ແຕ່ສອງໂຕ ເຂົ້າບ້ານ. ຍຸງ. ຍຸງ ຕີມັນດອກ. ມັນໂຕບໍ່ໃຫຍ່ປານໃດ. ເດ້ ໂຕບໍ່ໃຫຍ່ປານໃດພີ່ນ້ອງ ກົບ ພໍດີສ່ຳນີ້ນະ ພໍດີແຊບ. ຈັບ. ໜຶ່ງໂຕ. ໜຶ່ງໂຕ ອ່ະ ຄຸມໄວ້ ຄຸມໄວ້. 30 ພັນ ຜູ້ໃດເພິ່ນວ່ານີ້ ເພິ່ນໂທ ເຮົາໂທຫາເພິ່ນ ຕອນແລກວ່າຢາກໄດ້ ຍັງບໍ່ເຫັນກົບ ຕອນແລກອະເບິ່ງກົບພັດໂຕນ້ອຍໆນີ້ ພໍໄດ້ປົ່ນ ພໍໄດ້ປີ້ງ. ຂຽດນະ ເຮົາຊິໄວ້ປີ້ງກິນ. ນີ້ ປີ້ງເລີຍອັນນີ້. ປີ້ງກິນກັບອັນແນວແບບຈັດໆນີ້ພີ່ນ້ອງ ຄັກແທ້ເດ້. ເດ້ ສອງໂຕບັດນີ້. ໂຕບໍ່ໃຫຍ່. ຄືແຕ່ໂຕຜູ້. ເມື່ອຄືນນີ້ເພິ່ນໄປກ້ານກະໄດ້ກົບສອງໂຕ ແລ້ວກະໄດ້ຂຽດ. ເອົາໄວ້ ເອົາໄປບັດນີ້ພິມພາ ເອົາໄປໃຫ້ອ້າຍດວງເດີ. ມີແຕ່ຂຽດ ຂຽດກະຫຼາຍໂຕເຕີບເດ້ເນາະ. ແມ່ນ ຂຽດເຫຼືອງ. ມັນຢູ່ໃນ ມັນແຈບ. ມັນຈັ່ງບໍ່ອອກ ເອົາໃສ່ກໍງ່າຍ. ຫຼາຍເຕີບ. ສັ່ນ ແຕ່ບັກແດງບໍ່ມີແຮງເກັບມັນ ເກັບແຕ່ຂຽດນີ້ແຫຼະ. ພໍກິນຢູ່ ປະມານສອງປີ້ງ ຫຼາຍເຕີບເນາະ 10 ປາຍຫຼື 20 ປີ້ງໃສ່ໄມ້ຫີບເນາະ. ພໍດີແຊບເລີຍແຫຼະ. ເກັບຫອຍມານຳໄດ້ຄືນ ບໍ່? ເອີ ໃນກະຖັງນີ້ ແຊ່ໄວ້ຢູ່. ຫອຍຫຍັງເກາະ? ຫອຍອັນນັ້ນໂຂງ ຫອຍກະຕ່າຍ ຫອຍໂຂງ. ເຮົາຕ້ອງແຊ່ໄວ້ກ່ອນ ຫຼາຍເຕີບລະ. ເກັບຄາວດຽວໜຶ່ງ ປ້າ ພີ່ນ້ອງເບິ່ງໃນຫອຍນະ ໃນເທິງເດີ່ນນີ້ແຫຼະ. ເຮົາຕ້ອງແຊ່ໄວ້ກ່ອນຈັ່ງໄປເຮັດກິນ. ມີແຕ່ຫອຍ. ໂອ້ ຫຼາຍເຕີບນີ້ນະພຸ້ນ ໄດ້ຫຼາຍເຕີບຫອຍກະພີ່ນ້ອງເດ້. ເພິ່ນໄປເກັບຄືນນີ້ ແລ້ວເຮົາກໍມາແຊ່ອັນນ້ຳໄວ້ກ່ອນ ເພາະວ່າຖ້າເຮົາບໍ່ແຊ່ໄວ້ ເວລາເຮົາໄປເຮັດແລ້ວມັນບໍ່ຄາຍ ຂີ້ມັນອອກ ແຊບ. ໄປເກັບຕອນຝົນຕົກລິນໜ້ອຍໜຶ່ງ ໄດ້ຫຼາຍເຕີບຢູ່ເດ້ນີ້ ມີແຕ່ຫອຍໜ່ວຍງາມໆ. ອັນນີ້ເນາະ ປາປຽກ ຂ້າງໜ້ານີ້ກໍໄດ້ນະເນາະ. ແມ່ນ ໄດ້ຢູ່ ແຕ່ບໍ່ງາມຢູ່ແຄມໜອງນີ້ເທົ່າໃດ. ຖ່ານກໍມີແຕ່ກ້ອນໃຫຍ່ໆ ກ້ອນຂວັດປຽກໂພດ ເປີດໄຟເລີຍຫັ້ນ. ເປີດໄຟແລ້ວ ເປີດໄຟແລ້ວ. ຜົມໄປນຳ ຂວັດໄປນຳ. ຢູ່ໃນເຕົາຜັດມີໄຟ ຮະ? ວ່າຢູ່ໃນເຕົາຜັດໄຟ. ນີ້ຄືຂາວໆ ຫົດຍ້າຍໆໄປ ບໍ່ຕ້ອງຫົດຂີ້ປຽກດອກ ດິນປຽກ. ຊິເຫຼືອອັນກຸ້ມແລ້ວເນາະ. ຖ້າໄດ້ອັນໜຶ່ງມັນກໍໝົດດອກ ໂຕນັ້ນ. ໄຟມັນເກີດພີ່ນ້ອງ. ດຽວກວາດມາໃຫ້ມັນດັບ ມັນຖືກກັນກໍດັບເອງ. ເອົາກວາດມາໃຫ້ມັນຖືກຕົວນີ້ ກວາດໃຫ້ມັນເບິດຊະ ຍັງບໍ່ໄດ້ຫຼາຍ. ຄືຊິບໍ່ຕົກດອກເຮົາວ່າເນາະ. ບໍ່ ມະແລງພຸ້ນແຫຼະ ຖ້າບໍ່ມະແລງກໍຕອນບ່າຍ. ຈະແມ່ນແລ່ນຫຍອກກັນ. ທາງຕະຫຼາດກໍເຕັມຕຶ້ງ ເຮົາກໍພາກັນຂົນໄປໄວ້ຢູ່ພຸ້ນພີ່ນ້ອງ ຄືນນີ້ສອງຄົນ ບໍ່ຈັກຢາກໄດ້ໜ້າຖ່ານ ບໍ່ຈັກຢາກໄດ້ກ້ອນຖ່ານ. ໂຕຍັງເຫຼືອເພິ່ນວ່າພູຢູ່ ໂຕຍັງເຫຼືອເພິ່ນວ່າພູນ້ຳເລີຍ. ແຂ່ງກັບຝົນ. ແດດຕະກ້າໃຫ້ດອກ ອາດຈະຍັງມີແດດຢູ່ແຫຼະ ມີຕາກກໍຍັງໄດ້ບໍ່ມີກໍໄດ້. ແດດແຮງໆນະ ເຮົາອອກມາຕາກກະໄຄນີ້. ເປັນໄຂ່ເປັນ ຕົວປຽກປຽກ ຂາວ. ຢູ່ພີ້ກໍມີ. ໄປ ໂອ້ ລຸກແລ້ວນີ້ ມັນລຸກ. ມັນຊິນອນເຢັນນຳກ່ອນງ່າຍແລ້ວ. ເປີດໄຟດູກ່ອນ. ເມື່ອຍຄັກອີ່ຫຼີ. ຮົາກໍຍ້າຍຫ່າງໆ ມັນກໍໄດ້ ໄປຂີ່ຫຼາຍ ເປີດໄຟ ອັນນີ້ມັນກໍໄໝ້ໄປແລ້ວ ກ້ອນໃຫຍ່ໆ ເຮົາກໍມາໄວ້ແບບນີ້ໃຫ້ມັນເຢັນໄວ ມັນຖືກກັບຂີ້ດິນຂີ້ເລື່ອຍມັນກໍເຢັນ. ກິນເບິດ ແຕ່ສຸດທ້າຍຍັງເກີດໄຂ່ເຕັກ ຫົວມັນຢູ່ທາງເຮົາ ຕາກເອົາເປັນ ຮອບສຸດທ້າຍບາດນີ້ ກວາດເບິດເລີຍ ຕົວມັນປຽກກະຖ້າໃຫ້ແຫ້ງພຸ້ນແຫຼະ ເຮົາຈັ່ງເກັບ ມັນບໍ່ທັນແລ້ວ. ນ້ຳກະຫຼາຍໂພດ ຍາມຄວັນນີ້ຊິຫົດມາ ຍາມດັບອີກ. ຫ່າງກັນມາກກໍໄດ້ ມັນຍັງຍ່າງຢູ່ນີ້ ເຢັນໄວເນາະ ເພິ່ນລຸຍຕໍ່ບາດນີ້ ຮອບສຸດທ້າຍ ຍັງໜ້ອຍໜຶ່ງ ກ້ອນໃຫຍ່ງາມຄັກ ຖ່ານກໍໄດ້ ຈັກວ່າໄດ້ສາມເປົາ ຮອດບໍ່ສາມເປົາ ຮອດເນາະ ກ້ອນໃຫຍ່ ແລ້ວ ແລ້ວ. ມີແຕ່ຖ້າເກັບ ເຢັນກໍໃຊ້ເວລາດົນເຕີບພີ່ນ້ອງ ກິນເຂົ້າກິນນ້ຳແລ້ວພຸ້ນແຫຼະ ຈັກຊິເຢັນຫຼືບໍ່ ກ້ອນມັນໃຫຍ່ເດ້ ມັນມີແຕ່ໄຟ ເຮົາຊິສະໄວ້ແບບນີ້ກ່ອນໃຫ້ ຖ້າຢູ່ລຽນໆກັນແລ້ວມັນຊິນານເຢັນເນາະ ມີແຕ່ເບິ່ງຫົດນ້ຳເອົາ ປົກກະຕິເຮົາຊິບໍ່ໄດ້ຄ່ອຍໄດ້ຫົດເລີຍພີ່ນ້ອງ ແຕ່ວ່າອັນນີ້ ຫວ່າງໄຟມັນສຸດເລີຍ ມັນເລີຍໄຟແຮງ ພາກັນຂວັດແລ້ວກະນອນເຝົ້າຢູ່ນີ້ແຫຼະ. ຍັງເຫຼືອໜ້ອຍດຽວ ສົ້ນກະເດ້ ມື້ວານນີ້ຄາງມັນຫັກກ່ອນ ພາກັນໃສ່ຄາງນ້ອຍພີ່ນ້ອງ ຄາງລຽນຫັ້ນນະ ມັນກະເລີຍຍັງເຫຼືອປະມານສາມສີ່ດົ້ນ ຫວ່າງສຸດ. ໄປແຕ່ເຮົາກະແປງ ຂີ້ເລື່ອຍກະຫຼາຍໄດ໋ບາດນີ້ພີ່ນ້ອງ ຄັກແລ້ວ. ເຕັມເລີຍແຖວນີ້. ໂອ້ ຂຽວປື້ໆມາ ຫາກຄາຍແຕ່ຍັງມີແດດໜ້ອຍໜຶ່ງ ເຮົາກໍຕາກໄວ້. ໂຕນີ້ຖ້າມັນມີແດດກໍດຽວມັນກໍແຫ້ງພີ່ນ້ອງ ແປັບດຽວ. ເຮົາຕາກໄວ້ ມັນຖືກລົມ. ກິນນ້ຳກ່ອນຖ້າຮ້ອນກໍ ແລ້ວແລ້ວບາດນີ້ ຫາກຄືມືດຄຶ້ມມາອີກແລ້ວ. ເມກຕົກ ໃຫ້ຕົກຊະບາດນີ້ ມັນປຽກເບິດ ຈັ່ງສ່ຳກັນ. ໄປເບິ່ງທາງຕາລ່າງເຮືອນກ່ອນ. ຢູ່ຕາລ່າງກະຕ໊ອບພຸ້ນ ກອງຄຶກຄື້ນຢູ່ ຖ່ານກໍໄດ້. ພາກັນຂົນມາເມື່ອຄືນນີ້. ປຽກຄັກປຽກແນ່ ຂົນເຮັດເສັ້ນ ພາກັນຂົນເຂົ້າເມື່ອຄືນນີ້ພີ່ນ້ອງ ຝົນມາ. ຖ່ານກໍກ້ອນບັກໃຫຍ່ໆນີ້ ຮອດໃນພຸ້ນ. ຂົນວ່າທັນໄດ້ສະ ເພາະວ່າບໍ່ຢາກໃຫ້ມັນເກືອກຂີ້ຝຸ່ນຫຼາຍ ໃຫ້ມັນແຫ້ງໆຊະກ່ອນຈັ່ງຊິສະ. ແດດອອກຖືກຊະກ່ອນ ປະຢູ່ນີ້ແຫຼະ ເພາະວ່າມັນວິດຝົນລະ. ມີແຕ່ມັນແດດກໍເອົາອອກມາຕາກຢູ່ນອກກໍໄດ້ ຄັນຍັງມາຕາກຢູ່ນອກ. ເຮົາໃສ່ຜ້າມາແລ້ວ ຜ້າປຽກບາດນີ້ ມັນເຮັດໃຫ້ຂີ້ຝຸ່ນຢາກຈັບໜ້ອຍໜຶ່ງ. ດຽວມັນແຫ້ງຈັກໜ້ອຍ ເຮົາເອົາຄາດກວາດມັນກໍເບິດແຫຼະ. ມັນຕິດ ມັນຊຸ່ມ ມັນກໍເລີຍຕິດ. ຖ່ານເດ້ ເຂົາວ່າງາມຊຸດນີ້ ເພິ່ນວ່າຝົນໄຫຼຊ້ຳ ມາແບບບໍ່ໃຫ້ຊຸ່ມໃຫ້ສຽງເລີຍ ເພິ່ນມາບາດດຽວ ລົມມາແລ້ວກະຝົນມາເລີຍບາດດຽວເລີຍ. ລົມມາໜ້ອຍໜຶ່ງ ເພາະວ່າຝົນມາພ້ອມ ບໍ່ມີສຽງຟ້າດອກຟ້າດັງຫຍັງ ມາບາດດຽວແຮງເຕີບ ມັນກໍເລີຍເອົາບໍ່ທັນ. ກຳລັງພາກັນເກັບຖ່ານຢູ່ ຫາກໍເກັບໄດ້ ຫຍິບໄດ້ສອງສອບ ມັນມາບາດດຽວໂພດ ກໍເລີຍປົບນຳກໍບໍ່ທັນ. ທາງນີ້ກໍໄດ້. ນີ້ ປຽກຄັກ ເອົາໄວ້ດັງເອງແດ່ພີ່ນ້ອງ ເພາະວ່າມັນປຽກ. ກະມີຢູ່ໂຕຂາຍເພິ່ນກັນເດ້ ຫຼາຍສອບຢູ່ ກະຊິຕົກຢູ່ເປັນ 20 ພຸ້ນລະ ຂາຍເພິ່ນກໍໄດ້ ໂຕມັນແຫ້ງ ເພາະວ່າໂຕບ່ອນເຮົາຂວັດຢູ່ພຸ້ນມັນກໍແຫ້ງຢູ່ ເຮົາຂວັດໃໝ່ກີ້ນີ້. ໂຕນີ້ກໍມີແຕ່ວ່າເອົາໄວ້ດັງເອງແດ່ ຕາກເອົາແຫ້ງໆຊະກ່ອນ ຈັ່ງຊິເກັບປະຢູ່ຕາລ່າງນີ້ແຫຼະ ມັນກໍວິດຝົນວິດຫຍັງ. ຕົກລຽນມືລະ. ມາດັງໄຟກໍໄດ້ ດັງໄວ້ໃກ້ໆ. ກ້ອນງາມໆ ເສຍແຕ່ຝົນນຳ. ເມື່ອຄືນນີ້ພາກັນຮຸບມາຫ້າຫົກເທື່ອພຸ້ນແຫຼະ ເອົາໃສ່ຫັ້ນເດ້ ໃສ່ໂຕນີ້ ໃສ່ຜ້າ ຮຸບໄປ ມັນກໍເລີຍແບບຜ້າອົມນ້ຳ ຜ້າອົມນ້ຳມັນເຮັດໃຫ້ມັນຖ່ານປຽກທາງນອກ. ບາງກ້ອນມັນກໍບໍ່ໄດ້ປຽກດອກ ຮອດໃນດອກ ແຕ່ວ່າມັນປຽກທາງນອກແຫຼະ ມັນເກືອກຂີ້ຝຸ່ນ ບາດນີ້ມັນກໍຄືມັນປຽກແຮງ. ບາງອັນກໍເອົາເຂົ້າທັນຢູ່ ບາງອັນກໍ ເພາະວ່າເຮົາເອົາເຂົ້າກ່ອນ ຝົນມາ ແຕ່ມັນຮຸບບໍ່ທັນຊື່ໆ. ໂອ້ ເກີດໄພເລີຍທາງນັ້ນກໍໄດ້. ເກີດໄພອີກແລ້ວ. ເກີດຢູ່ບໍ່? ເກີດແລ້ວບໍ່? ຢູ່ໃສ? ອ້າວ ໂອ້ ບົວເຮົາ ເດ້ ເດ້ບົວນີ້ ເກີດໄພ ເກີດອີກແລ້ວ. ຜູ້ທາງພີ້ກໍເກີດສອງສາມບ່ອນ. ມັນກຸ້ມໆ ຂາຍແຕ່ບ່ອນຕັກນ້ຳກໍຢູ່ເທິງ. ລຸກມາເບິ່ງຂຽດມື້ຄືນນີ້ກະ ພໍດີຄົນກ້ານຢູ່ບໍ່ເຊົາ ມັນກໍເລີຍບໍ່ເຫັນຂຽດເຂົາໄດ໋. ເພິ່ນກ້ານຈົນວ່າເດິກ ຕັ້ງໂມງປຸກແລ້ວລຸກມາເບິ່ງຂຽດວ່າ ຄົນຊິບໍ່ມີ ມາພັດຍັງມີຄົນຢູ່ ເພິ່ນກວນຫຼາຍ ກໍເລີຍກ້ານເອົາໜຶ່ງແລ້ວກໍມານອນ. ໄປເກັບໝາກຫອຍນຳ ໄດ້ຫຼາຍເຕີບ ຫອຍກໍໄດ້ ຫອຍກໍເກັບແຖວເທິງນີ້ແຫຼະ. ໂຕນີ້ມັນບໍ່ໄດ້ປຽກ ມີແຕ່ມັນປຽກບັດເຮົາຫົດນະ. ເກີດໄພຢູ່ໃກ້ກັນ. ມັນຢູ່ຕິດກັນໂພດ ສະໄດ້ເກີດໄພ ໂຕນັ້ນກໍໄດ້ ມີແຕ່ໄພ. ຍາມຝົນພີ່ນ້ອງເອີຍ ພາວຂາຍແຫຼະ ພາວເອົາຫ່າງໆ ແລ້ວມັນຈັ່ງບໍ່ປຽກ. ເກີດໄພ ປ້າດ ບັກໃຫຍ່ ເກືອບກຸດ. ຕອນສຸດທ້າຍແດ່ ໄພກໍຮົມຢູ່ ເພາະວ່າເຮົາຂວັດມາແລ້ວມັນບໍ່ມີດິນຖົມຫັ້ນນະ ມັນຍັງນ້ອຍນະ ມັນກໍເລີຍເຮັດໃຫ້ເກີດໄພຫຼາຍໂຕສຸດທ້າຍ. ຄືເຮົາຂວັດມາທຳອິດແລ້ວມັນຊິອັດມາແລ້ວ ຫຍັບມາ ຫຍັບມາ ບັດໂຕນີ້ແຫຼະ ມັນຂີ້ດິນອັດບໍ່ຫຼາຍ ແບບຂີ້ຖ່ານຂີ້ແກບນີ້ອັດບໍ່ຫຼາຍ ແລ້ວມັນເຮັດໃຫ້ອາກາດເຂົ້າ ມັນລະເກີດໄພງ່າຍ. ອັດອັນໃດມັນກໍບໍ່ໄດ້ ເຮົາຊິອັດຫຼາຍພັດຂີ້ຄ້ານຊ້ານ ບັດນີ້ມັນຫຼາຍໜາເກີນ ກໍເລີຍອັດບາງໆໄວ້ ມັນກໍເລີຍຢາກເກີດໄພນີ້. ປາເກີດໄພພຸ້ນແຫຼະ ດົນເຕີບ. ເພິ່ນວ່າຈັກໂມງເພິ່ນຊິເຂົ້າມາ? ເພິ່ນທ່ຽງພຸ້ນແຫຼະ ເພາະວ່າຕອນນີ້ກໍຍັງເຊົ້າຢູ່ ສວຍພຸ້ນແຫຼະ ເພິ່ນວ່າບໍ່ແມ່ນບ່າຍບໍ່ ເພິ່ນມາຕອນນັ້ນກໍບ່າຍ ແບບວ່າມາຮອດຈົນຄ່ຳ ແບບລົດບໍ່ຫຼາຍຫັ້ນນະ ປະມານຕອນທ່ຽງ ລົດບໍ່ຄ່ອຍມີ. ແລ້ວພີ່ນ້ອງ ບາດນີ້ເສດກໍໜ້ອຍໜຶ່ງ ເອົາໄວ້ໄປຜ່າອ້ອຍໄຟຊະ ບໍ່ເອົາໃສ່ດອກເຕົາໜ້າ ເອົາໄວ້ໄປຜ່າອ້ອຍມັນ ເພາະວ່າແມ່ເຖົ້າເພິ່ນຢາກໄດ້ ເພິ່ນມັກເອົາໄປຜ່າດັງໄຟໜຶ້ງເຂົ້າ ມັນສຳບາຍ ດັງໄຟ ເອົາໃສ່ທາງລຸ່ມ ເອົາຖ່ານໃສ່ທາງເທິງ. ເອົາ ມີແຕ່ວ່າຄລິບນີ້ ບ່າວເກັ່ງກໍຊິຂໍໂຕຈົບຄລິບເດີພີ່ນ້ອງເດີ ໄປພໍ້ຄລິບໜ້າພີ່ນ້ອງ. ໂດຍສຳລັບຄລິບນີ້ ຂໍກ່າວຄຳວ່າສະບາຍດີເດີ.